ໜ່ວຍພັກສະພາປະຊາຊົນແຂວງວຽງຈັນ ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024. ໃນວັນທີ 9 ກັນຍາ 2025 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ໃຫ້ແກ່ໜ່ວຍພັກສະພາປະຊາຊົນແຂວງ ໂດຍການເຂົ້າຮ່ວມຂອງສະຫາຍ ບຸນສອນ ເພັດລາວັນ ຮອງເລຂາພັກແຂວງ ປະທານສະພາປະຊາຊົນແຂວງວຽງຈັນ, ສະຫາຍ ລຳໄມ ກຸລາວົງ ຄະນະປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ, ມີເລຂາ, ຮອງເລຂາໜ່ວຍພັກອ້ອມຂ້າງ ພ້ອມດ້ວຍສະມາຊິກພັກພາຍໃນໜ່ວຍດັ່ງກ່າວເຂົ້າຮ່ວມ. ສະຫາຍ ນາງ ຈັນທະຄອນ ສີອຳພອນ ກຳມະການພັກແຂວງ ເລຂາໜ່ວຍພັກສະພາປະຊາຊົນແຂວງ ໄດ້ກ່າວບາງຕອນວ່າ ໜ່ວຍພັກສະພາປະຊາຊົນແຂວງປະກອບມີຄະນະໜ່ວຍພັກສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 33 ສະຫາຍ, ຍິງເກົ້າສະຫາຍ. ໃນໄລຍະຜ່ານມາ, ຄະນະພັກໄດ້ເອົາໃຈໃສ່ຊີ້ນຳນຳພາສະມາຊິກພັກ, ພະນັກງານຂອງຕົນ ໃນການປະຕິບັດໜ້າທີ່ວຽກງານຕາມຫ້າມາດຖານ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ ດ້ວຍການນຳເອົາບັນດາແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກ, ຄັ້ງທີ 6 ຂອງອົງຄະນະພັກແຂວງ ແລະ ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ ມາເຊື່ອມຊຶມໃຫ້ສະມາຊິກພັກ, ພະນັກງານໃນແຕ່ລະໄລຍະຢ່າງເປັນປົກກະຕິ. ຄະນະພັກ, ສະມາຊິກພັກ, ພະນັກງານມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມເຊື່ອຕໍ່ການນຳພາຂອງພັກ, ມີຄວາມສາມັກຄີຫ້າວຫັນບຸກບືນ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ກໍຄືວຽກງານວິຊາສະເພາະທີ່ໄດ້ຮັບມອບໝາຍ. ໄດ້ຍຶດໝັ້ນຫ້າຫຼັກການສາມທິດນຳໃນການກໍ່ສ້າງພັກ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະບຸກຄົນຮັບຜິດຊອບ, ມີລະບຽບວິໄນຢ່າງເຂັ້ມງວດ, ມີຄວາມເປັນເອກະພາບດ້ານແນວຄິດ ແລະ ການກະທຳ. ສັງລວມຜົນຂອງການຕີລາຄາປະເມີນຜົນຂອງສະມາຊິກພັກ, ໃນໜ່ວຍມີສະມາຊິກພັກທັງໝົດ 33 ສະຫາຍ, ຈັດເປັນປະເພດແຂງທັງໝົດ 33 ສະຫາຍ, ຍິງເກົ້າສະຫາຍ, ກວມເອົາ 100 ສ່ວນຮ້ອຍ. ໜ່ວຍພັກມີຄະແນນລວມ 9.6 ຄະແນນ, ຈັດປະເພດເປັນໜ່ວຍພັກແຂງ. ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນໃນຄັ້ງນີ້ ໂດຍແມ່ນສະຫາຍ ບຸນສອນ ເພັດລາວັນ ຮອງເລຂາພັກແຂວງ ປະທານສະພາປະຊາຊົນແຂວງວຽງຈັນ.